ບາດນີ້. ແຕ່ສູ້ໆ ຈັ່ງໃດກໍຈະສູ້. ຕ້ອງເຮັດໃຫ້ໄດ້ ທຳໃຈ ລູກຜູ້ຍິງເຮົາຕ້ອງເຂັ້ມແຂງ. ຊີວິດມັນຕ້ອງເດີນໜ້າ. ແມ່ນ ຕ້ອງເດີນໜ້າ ໃນເມື່ອເຮືອນເຮົາກໍມາຮອດຈຸດນີ້ແລ້ວ ແນວໃດທີ່ວ່າເຮົາຊິມີໃນຄວາມສຸກໃນຕົວຕົນເຮົາ ສູ້ຕໍ່ໄປເດີ. ແນມເຫັນກໍປາກບໍ່ອອກເລີຍ. ຈັກຊິເຮັດພີ່ນ້ອງເອີຍ. ໂດຍ ແຕ່ວ່າທາງເຮົາກໍຢາກຊ່ອຍຢູ່ ແຕ່ວ່າເຮົາບໍ່ມີເດ້. ຢາກຊ່ອຍເຕັມແຮງແຫຼະ. ນີ້ກະແລ້ວເຮືອນກໍເຮົາຊ່ອຍເຕັມແຮງແຫຼະພີ່ນ້ອງເອີຍ. ເຄີຍປະແບບອ້າຍເອື້ອຍເພິ່ນມາເບິ່ງ? ມີແຕ່ເອື້ອຍຜູ້ດຽວຢູ່ເບິ່ງ. ມີແຕ່ສູ້ໆເດີ. ນ້ອງບົວວັນພີ່ນ້ອງເອີຍ ຊິໄຫ້ນຳແມ່ ເສົ້າ. ສູ້ຫຼາຍເດີ ເຮັດຈະໄດ້ແຫຼະ. ແຕ່ວ່າ ມັນເປັນແບບນີ້ເນາະ. ຖືວ່າມັນມາຮອດ ມັນມາຫົນທາງຕັນແລ້ວພີ່ນ້ອງເອີຍ. ຈັກ ມັນຄືເສົ້າບາດນີ້. ເປັນຫຍັງນ້ອງບົວວັນ? ເຫັນແມ່ໄຫ້ບໍ່? ມື້ບໍ່ທັນນຳ ບໍ່ຢາກເລົ່າຊີວິດຕົວເອງ ບໍ່ເຮັດບໍ່ທັນນຳຕົວເອງ ບໍ່ຮັກ ຕາຍຂຶ້ນມາແບບນ້ຳຕາໄຫຼຈົນເວົ້າກໍບໍ່ອອກ. ບໍ່ນ້ຳຕາ. ກາງຄືນນີ້ນອນໄຫ້ ເຄີຍນອນໄຫ້ ນອນໄຫ້ໝົດຄືນ. ຄວາມລຳບາກເນາະ ພີ່ນ້ອງ ລຳບາກອີ່ຫຼີເດ້ ຂະໜາດໃຜກໍຕ້ອງຊ່ອຍ. ຈັກຊິເຮັດ ພີ່ນ້ອງ ເຮົາກໍໃຫ້ກຳລັງໃຈຕະຫຼອດ ຈົນມາເຖິງມື້ນີ້ ຈຶ່ງໄດ້ເຫັນມືກ້ອງໃຫ້ເບິດ. ໂດຍ ທີມງານ ເອົາ ນີ້ບໍ່ໄຫວແລ້ວ ຄັນເຫັນຄົນໄຫ້ ໄຫ້ແລ້ວຕິ ທຳໃຈ. ປົກກະຕິແຫຼະ ບັນຫາຊີວິດພີ່ນ້ອງເອີຍ ກໍບໍ່ມີໃຜຢາກໃຫ້ມັນເປັນຈັ່ງຊີ້ເນາະ. ຈັກຊິເຮັດແຫຼະ ຊິຖາມເອື້ອຍເພິ່ນຕໍ່. ເປີດພາບມາພີ່ເດີ ພີ່ນ້ອງເດີ ຢູ່ບ້ານນ້ອງບົວວັນ ພີ່ນ້ອງເອີຍ. ຖືວ່າບ້ານກໍສຳເລັດເປັນທີ່ຮຽບຮ້ອຍ ພີ່ນ້ອງເອີຍ. ນ້ອງເພິ່ນກໍອະນາໄມ ອັນນີ້ ເຮືອນຊານບ້ານຊ່ອງອັນສວຍງາມ ພີ່ນ້ອງເອີຍ. ເກັບຂີ້ຫຍ້າຂີ້ເຫຍື້ອຮຽບຮ້ອຍເບິດແລ້ວ ພີ່ນ້ອງເອີຍ. ແຕ່ວ່າອຸກອັ່ງນຳນ້ອງເພິ່ນ ພີ່ນ້ອງເອີຍ ບໍ່ມີເງິນຄຳທີ່ວ່າຊິຂຶ້ນບ້ານໃໝ່ ແລ້ວກະແນວຢູ່ແນວກິນ ພີ່ນ້ອງເອີຍ. ແລ້ວເຮືອນແລ້ວກະບໍ່ມີ ພີ່ນ້ອງເອີຍ ເພາະວ່າງົບກະພໍດີສຳເລັດ ພີ່ນ້ອງ ດີແຕ່ວ່າສຳເລັດ. ແຕ່ວ່ານີ້ກໍຄືທາງບ່າວຊາຍກໍຊິເຂົ້າມາອັບເດດອີກທີ ແຕ່ວ່າເລື່ອງຂຶ້ນບ້ານນີ້ແຫຼະ ພີ່ນ້ອງເອີຍ. ດຽວຊິຖາມທາງນ້ອງບົວວັນອີກທີໜຶ່ງ ເພາະວ່າເປັນຈັ່ງໃດບ້ານເມືອງ ຫຼືວ່າເຮືອນຊານບ້ານຊ່ອງ ມື້ໃດວັນໃດທີ່ວ່າເໝາະສົມ ພີ່ນ້ອງເອີຍ ຫຼືວ່າມີເງິນມີຄຳພຸ້ນແຫຼະ ພີ່ນ້ອງເອີຍ ມື້ສັນວັນດີຫັ້ນແຫຼະ. ແຕ່ວ່າໂສກເສົ້າແດ່ ພີ່ນ້ອງເອີຍ. ຖາມນ້ອງເພິ່ນກະ ດຽວຊິເຂົ້າໄປຖາມທາງນ້ອງເພິ່ນ. ບ່າວຊາຍກໍມາເປີດຄລິບ ມາກັບທີມງານແຫຼະ ພີ່ນ້ອງເອີຍ. ທີມງານກໍຢູ່ເທິງເຮືອນ ຖ່າຍຄລິບຄືກັນ ພີ່ນ້ອງເອີຍ. ຊິເຮັດຈັ່ງໃດ ປຶກສາຫາລື ແລ້ວບ້ານ ແຕ່ວ່າບໍ່ມີເງິນຂຶ້ນບ້ານ ພີ່ນ້ອງເອີຍ. ພີ່ນ້ອງເອີຍ ຫັນໜ້າຫັນຕາເທິງເດີ ເພິ່ນເດີ. ກ່ອນອື່ນກໍກາບທັກທາຍສະບາຍດີ ແລະ ສະຫວັດດີເດີ ພໍ່ແມ່ພີ່ນ້ອງໝົດສູ່ຜູ້ສູ່ຄົນ ພີ່ນ້ອງ. ກໍຍິນດີຕ້ອນຮັບເຂົ້າສູ່ຊ່ອງບ່າວຊາຍ Channel ຄືເກົ່າຄືເດີມ ພີ່ນ້ອງເອີຍ. ໄປພີ່ນ້ອງ ດຽວຂຶ້ນໄປຫາທາງນ້ອງບົວວັນ ແລ້ວກະທາງທີມງານ ເອື້ອຍສາວນິດ ແລ້ວກະເອື້ອຍສາວໜູນາ ພີ່ນ້ອງເອີຍ. ທາງບ່າວຊາຍກໍມາເປີດຄລິບຢູ່ກະລ່າງ ແລ້ວສົມບູນ ພີ່ນ້ອງເອີຍ. ອ້າຍແດງກະສຳເລັດເປັນງານສຸດທ້າຍແຫຼະ ທີ່ວ່າຢູ່ບ້ານກັນດອນ ພີ່ນ້ອງເອີຍ. ໂທ້ ຈົບງາມ ທາຊອກທາສີເປັນທີ່ຮຽບຮ້ອຍ ພີ່ນ້ອງເອີຍ. ເສັດເປັນທີ່ອັນສຳເລັດ ສວຍງົດງາມອະລັງການ ພີ່ນ້ອງເອີຍ. ປາ ປະ ປະ ໂທ້ ອະນາໄມເຮືອນຊານບ້ານຊ່ອງ ຈົບສົບສິ້ນພີ່ນ້ອງເອີຍ. ອະນາໄມຮຽບຮ້ອຍພີ່ນ້ອງເອີຍ. ປາດໂທ້ ມີແຕ່ລໍຕຽມຂຶ້ນບ້ານນີ້ແຫຼະພີ່ນ້ອງເອີຍ. ບໍ່ຮູ້ວ່າມື້ໃດ ເພາະວ່າທາງທີມງານເຮົາກະບໍ່ທັນມີເງິນມີຄຳຫັ້ນແຫຼະພີ່ນ້ອງເອີຍ ເພາະວ່າງົບກະພໍດີໝົດ ພໍດີງາມພີ່ນ້ອງເອີຍ ພໍດີແລ້ວ ດີແຕ່ວ່າບ້ານສຳເລັດພີ່ນ້ອງເອີຍ. ທາງບ່າວຊາຍກະດີໃຈທີ່ວ່າບ້ານສຳເລັດ ອັນເສັດສິ້ນພີ່ນ້ອງເອີຍ. ດີແຕ່ວ່າສຳເລັດ ບ້ານນ້ອງບົວວັນພີ່ນ້ອງເອີຍ ແຕ່ລໍເບິ່ງຊິຂຶ້ນມື້ໃດ ອຸກໃຈນຳເງິນນຳຄຳນີ້ແຫຼະພີ່ນ້ອງເອີຍ. ກະອີ່ຕົນນ້ອງເພິ່ນ ແມ່ກະຫາບໍ່ໄດ້ ແລ້ວກະອ້າຍກະໄປຫາບໍ່ໄດ້ ຊິອາໄສນ້ອງບົວວັນໄປຫາກະບໍ່ໄດ້ພີ່ນ້ອງເອີຍ. ໄປ ພີ່ນ້ອງໄດ້ຂຶ້ນໄປຖາມທາງອ້າຍເພິ່ນເລີຍຢູ່ເທິງ ແລ້ວກະເອື້ອຍນ້ອງບົວວັນ ເພາະວ່າລໍທາງທີມງານເພິ່ນອັບເດດພີ່ນ້ອງ ອັບເດດທຸນທ້າຍ. ໄປພີ່ນ້ອງ ສະບາຍດີເດີ ພາກັນນັ່ງຄົບໜ້າຄົບຕາພີ່ນ້ອງເອີຍ. ສະບາຍດີເດີອີກຄັ້ງ ເອື້ອຍສາວນິດພີ່ນ້ອງເອີຍ. ສະບາຍດີອີກຄັ້ງພີ່ນ້ອງເອີຍ. ແລ້ວກະເອື້ອຍສາວໜູນາ ສະບາຍດີເດີພີ່ໆນ້ອງໆ. ໂດຍ ມາທາງນີ້ກະນ້ອງບຸດສະບາ ນ້ອງບົວວັນ ສະບາຍດີເດີ. ສະບາຍດີທາງອ້າຍ. ໂດຍ ເປັນຈັ່ງໃດຄືວ່ານັ່ງຊຸມກັນ? ປຶກສາຫາລື ປຶກສາຫາລືເລື່ອງບ້ານນ້ອງເພິ່ນ ເລື່ອງຂຶ້ນບ້ານໃໝ່ເນາະ. ໂດຍ ບໍ່ຮູ້ວ່າຊິເປັນຈັ່ງໃດພີ່ນ້ອງເອີຍ. ໂທ້ ນັ່ງກຸມຸກຸມຸເລີຍເນາະ. ນັ່ງອຸກນັ່ງອັງ ນັ່ງອຸກນັ່ງອັງພີ່ນ້ອງເອີຍ. ຈັກຊິເຮັດຈັ່ງໃດບາດນີ້ ແລ້ວບ້ານກໍບໍ່ມີເງິນຂຶ້ນ. ແມ່ນ. ເອົາໃໝ່ ໃຫ້ນ້ອງບົວວັນ. ຮະ? ໃຫ້ນ້ອງບົວວັນ ໃຫ້ແມ່ເພິ່ນຈັບກໍໄດ້ ນ້ອງບົວວັນ ມັນຢູ່ໃກ້ກັນ ມັນດູດ ໄດ້ຢູ່ດອກ ບໍ່ເປັນຫຍັງ. ໄດ້ບໍ່? ໄດ້ ຢູ່ໃກ້ກັນ. ຢູ່ສຽງແມ່ເພິ່ນຂໍ ເພາະມັນໄດ້ 20 ແມັດເດ້ 20 ແມັດ. ບ່າວຊາຍໄປນັ່ງຫັ້ນເລີຍກໍໄດ້ ຕັ້ງກ້ອງໃຫ້ນີ້. ຈັກນັ່ງໄດ້ຫຼືບໍ່? ເປັນຫຍັງ ມັນບໍ່ເຫັນ ມັນຕ່ຳ ຕ່ຳໂພດບໍ່? ໄດ້ຢູ່. ສະບາຍດີເດີພີ່ນ້ອງ ພໍ່ໆແມ່ໆ ສະບາຍດີ ທຸກຄົນເນາະ. ເອົ້າ ສະບາຍດີອີກຄັ້ງເດີ ທັງສອງບ່າວຊາຍນຳແດ່. ໂດຍ ພີ່ນ້ອງເອີຍ ສອງສາວໜູນາແດ່ເນາະ. ໂດຍ ຖືວ່າໄປນຳກັນເລີຍພີ່ນ້ອງ ມັນຈຶ່ງລວດເລັວ. ກໍຊິຖາມເລື່ອງລາວເລີຍ ມີແຕ່ຊິເຂົ້າເລື່ອງ ເຂົ້າປະເດັນເລີຍເນາະ. ແມ່ນ. ຖາມທາງເອື້ອຍເພິ່ນແດ່ ກໍຖາມນຳກັນຫັ້ນແຫຼະ. ແຕ່ວ່າປຶກສາຫາລືກັນ. ໂດຍ ປຶກສາຫາລືເລື່ອງທີ່ວ່າຊິຂຶ້ນບ້ານແຫຼະພີ່ນ້ອງເອີຍ. ກໍກ່ອນອື່ນກໍຊິຖາມທາງເອື້ອຍເພິ່ນກ່ອນວ່າ ຕອນນີ້ມີຫຍັງແດ່? ແຕ່ວ່າຢາກໄດ້ເຄື່ອງແບບເອົາຂຶ້ນ ເຄື່ອງໃໝ່ໆ ຂຶ້ນເຮືອນ ບໍ່ມີເງິນຊິຊື້ ບໍ່ມີ. ຖືວ່າຂອງກິນນີ້ມີ ຂອງກິນມີແລ້ວ ແຕ່ວ່າເຄື່ອງຂຶ້ນເຮືອນ ຊື້ສິ່ງໃໝ່ໆ ແມ່ນບໍ່ມີເນາະ. ຖ້າວ່າຊື້ເຄື່ອງສິ່ງໃໝ່ໆນີ້ ຕ້ອງໃຊ້ເງິນພີ່ນ້ອງເອີຍ ຖືວ່າເງິນຄຳນີ້ແຫຼະແມ່ນບໍ່ມີ. ແຕ່ວ່າແນວຢູ່ແນວກິນມີ ມີແຕ່ວ່າເງິນຄຳບໍ່ມີພີ່ນ້ອງເອີຍ ບໍ່ຮູ້ຈັກຊິຂຶ້ນຫັ້ນນະເນາະ. ວ່າຊື້ນ້ຳຫວານແດ່ແຫຼະ ແນວຢູ່ແນວກິນອັນໃໝ່ໆເນາະ ແນວຢູ່ແນວນອນ ມັນກໍຫຼາກຫຼາຍ ຫຼັກໆ ຈະວ່າສາຍ ເປັນສາດ ເປັນເສື່ອ ເປັນໝອນ ຜ້າຫົ່ມ ຖ້າຂຶ້ນບ້ານໃໝ່ອີກ ແຕ່ວ່າທາງເພິ່ນກໍວ່າບໍ່ມີງົບຊິຊື້ເຄື່ອງທາງດ້ານນັ້ນເນາະ. ໂດຍ ເພາະວ່າມີແຕ່ຂອງກິນເນາະ. ໂດຍ ແມ່ນ ມີແຕ່ຂອງກິນ ແລ້ວຂອງກິນນີ້ມີຮຽບຮ້ອຍເນາະ. ມີພີ່ນ້ອງເອີຍ ໄດ້ຢູ່ບ່າວຊາຍເນາະ ແຕ່ວ່າຍັງດີຢູ່ທີ່ວ່າບ້ານນ້ອງບົວວັນນີ້ມີຂອງກິນເນາະ. ໂດຍ ແຕ່ວ່າຫຼາຍໆທີ່ວ່າເຂດທີ່ເຮົາຖ່າຍມາ ຂອງກິນນີ້ຍາກໆເນາະ. ແມ່ນ ຍາກນຳຂອງກິນຫັ້ນແຫຼະ. ໂດຍ ປະເພດຂອງກິນຍາກໆ ແຕ່ວ່າທາງນ້ອງບົວວັນນີ້ບໍ່ມີເຄື່ອງຂຶ້ນບ້ານໃໝ່ ບ້ານສຳເລັດແລ້ວ ແຕ່ວ່າບໍ່ມີເງິນຊິຂຶ້ນບ້ານໃໝ່ ຊື້ສິ່ງໃໝ່ໆຂຶ້ນໃນບ້ານເພື່ອໃຫ້ຄ້ຳຄູນ. ໃນເຮືອນຊານເນາະ ແມ່ນບໍ່ມີ ພີ່ນ້ອງເອີຍ. ໂທ້ ຊິອາໄສທາງເອື້ອຍໄປຫາໂຕເອງກະໄດ້ບໍ່? ບໍ່. ແຕ່ວ່າອາໄສເອື້ອຍໄປຫາກະບໍ່ໄດ້. ຍາກຕິ ເພາະວ່າງານທີ່ວ່າເຄີຍເຮັດນີ້ ບໍ່ໄດ້ເຮັດແລ້ວບໍ່? ບໍ່ ເຂົາໄລ່ອອກແລ້ວ ມັນບໍ່ໄດ້. ໂອ້ ຖືວ່າທາງຍ່າງເພິ່ນນີ້ບໍ່ໄດ້ໄປເຮັດແລ້ວ ພີ່ນ້ອງເອີຍ. ໂອ້ ເຂົາໄລ່ອອກ ສາເຫດທີ່ວ່າເຂົາໄລ່ອອກຍ້ອນຫຍັງ? ເຮົາຮູ້ບໍ່ປະເດັນ? ຍ້ອນວ່າເຮົາ ຄອບຄົວເຮົາບໍ່ສຳບາຍບໍ່? ຂາດການໄປກຣີດຢາງດຸບໍ່? ເພິ່ນຈັ່ງວ່າເພິ່ນໄລ່ອອກແນວນັ້ນບໍ່? ຖ້າ ຄືໄດ້ຍິນເອື້ອຍເພິ່ນວ່ານີ້ ເອື້ອຍເພິ່ນບໍ່ສະບາຍ. ແມ່ນ. ຊິໄປເຮັດງານກໍບໍ່ໄດ້ ເພາະວ່າເອື້ອຍເຈັບເດ້. ໂດຍ. ຖ້າສົມມຸດວ່າເຮົາບໍ່ໄດ້ໄປເຮັດງານແລ້ວກໍ ໝົດຕິທາງຫາເງິນ. ເນາະ. ໝົດນະ ອາໄສເອື້ອຍກໍບໍ່ໄດ້ເນາະ ຊິອາໄສນ້ອງບົວວັນກໍບໍ່ໄດ້. ຕັນເນາະ ເຮືອນກໍໄດ້ແລ້ວ ແຕ່ບໍ່ມີເງິນຊິຂຶ້ນ. ມາເຫັນແລ້ວກໍຫົດຫູ່ໃຈເລີຍນີ້ ແບບນີ້. ເອົ້າ ນີ້ບໍ່ໄຫວແລ້ວ ຄັນເຫັນຄົນ. ຊິໄຫ້ແລ້ວຕິ ທຳໃຈ ປົກກະຕິແຫຼະ ບັນຫາຊີວິດ ພີ່ນ້ອງເອີຍ ກໍບໍ່ມີໃຜຢາກໃຫ້ມັນເປັນຈັ່ງຊີ້ເນາະ. ຈັກຊິເຮັດແຫຼະ ຊິຖາມເອື້ອຍເພິ່ນຕໍ່ ກໍມາແນມເຫັນເພິ່ນໄຫ້ຈັ່ງຊີ້ກະ ມັນຕັນໝົດ ມັນຕັນໝົດ ພີ່ນ້ອງເອີຍ. ຊິອາໄສຜົວກໍຄືວ່າແຫຼະ ຜົວກໍເຈັບ ກໍຂະໜາດຊິໄປຫາກິນກໍຍັງບໍ່ຢາກໃຫ້ໄປເນາະ. ຖ້າສົມມຸດວ່າໄປນັ້ນຢູ່ນ້ຳຢູ່ຫຍັງກະຄິດແຫຼະພີ່ນ້ອງເອີຍ ເຫັນພາບນະ ຂະໜາດຢູ່ເຮືອນກໍຍັງເຫັນນະເນາະ. ແມ່ນ ຍັງໄປຄິດໃສ່ຢູ່ນ້ຳຢູ່ຫຍັງ ໂອ້ ໃສ່ນ້ອງບົວວັນກໍບໍ່ໄດ້ອີກຕິ ຍັງນ້ອຍເນາະ. ແມ່ນ. ມີແຕ່ຍັງແຕ່ເອື້ອຍທີ່ວ່າອາໄສໄດ້ ແຕ່ວ່າອາໄສເອື້ອຍກໍເອື້ອຍຍັງເຈັບ ຍັງເຈັບ ຊິໄປຫາເງິນ ແມ່ນຢູ່ວ່າມີບ້ານແລ້ວ ແຕ່ວ່າຊິຂຶ້ນມັນບໍ່ມີພີ່ນ້ອງເອີຍ. ຂຶ້ນບ້ານກໍໄດ້ອາໄສເງິນອາໄສຄຳ ຂຶ້ນຊື້ເຄື່ອງຊື້ຫຍັງຫັ້ນແຫຼະພີ່ນ້ອງເອີຍ. ບໍ່ແມ່ນວ່າຊິຊື້ຫຼວງຫຼາຍດອກ ຊື້ສ່ຳເຮົາມີພີ່ນ້ອງເອີຍ. ຊື້ສ່ຳ ນ້ຳສົ້ມນ້ຳຫວານ ເປັນເສື້ອແພຫັ້ນແຫຼະເນາະ. ເສື້ອແພ ເສື້ອຕົວໜຶ່ງເນາະ ເປັນມື້ທີ່ວ່າເຮົາມີຄວາມສຸກ ມື້ທີ່ວ່າເຮົາປະສົບຜົນສຳເລັດ ພີ່ນ້ອງເອີຍ. ແຕ່ວ່າຈຸດນັ້ນກໍຄືໄດ້ມາຈາກຜູ້ໃຫຍ່ເພິ່ນຊ່ວຍ ໄດ້ມາຈາກ FC ເພິ່ນເນາະ ສະໜັບສະໜູນຊັບພອດ ພີ່ນ້ອງເອີຍ. ຄອບຄົວນ້ອງເພິ່ນຈັ່ງມີທຸກມື້ນີ້ ຄືມີເຮືອນໃໝ່ໃຫ້ຂຶ້ນ. ແຕ່ໃນເມື່ອມີເຮືອນໃໝ່ຂຶ້ນແລ້ວ ປະເດັນກໍຄືຕອນນີ້ຮອດວິທີທີ່ວ່າຊິໄດ້ຂຶ້ນບ້ານ ພີ່ນ້ອງເອີຍ. ຄືແບບຄວາມໝາຍແບບທາງຄອບຄົວນ້ອງເພິ່ນວ່າ ແບບວ່າຢາກໃຫ້ຕອບສະໜອງທາງພໍ່ແມ່ພີ່ນ້ອງ FC ຫຼືວ່າຜູ້ໃຫຍ່ເພິ່ນເນາະ ກໍຄືມື້ທີ່ວ່າເຮົາມີຄວາມສຸກ ມື້ທີ່ວ່າເຮົາຂຶ້ນບ້ານໃໝ່ ເຮົາຢາກໃຫ້ທຸກພາກສ່ວນໄດ້ມີຄວາມທີ່ອົບອຸ່ນ ໄດ້ກິນອີ່ມໃນການຂຶ້ນເຮືອນເນາະ ແບບເຮົາຕອບແທນເພິ່ນ. ແຕ່ໃນນັ້ນກະມີທາງເອື້ອຍເພິ່ນຫັ້ນມີເປັນຂອງກິນແລ້ວເນາະ ແຕ່ວ່າສິ່ງທີ່ເພິ່ນບໍ່ມີ ພີ່ນ້ອງເອີຍ ຄືງົບໃນການຂຶ້ນເຮືອນນີ້ກະເປັນແບບເສື່ອ ໝອນ ສາດ ແລ້ວກະເຄື່ອງໃໝ່ ແລ້ວຂຶ້ນເຮືອນ. ເປັນມື້ທີ່ວ່າເຮົາມີຄວາມສຸກຫັ້ນນະ ເຮົາກໍຢາກໄດ້ສິ່ງດີໆຂຶ້ນມາໃນເຮືອນໃນຊານຂອງເຮົາ. ອິນ ເວລາເພິ່ນໃຫ້ເອົາກ່ອງນະ ຮູ້ສຶກຈັ່ງໃດ? ຮູ້ສຶກດີໃຈ ຢ້ານບໍ່ໄດ້ເຮືອນ. ຮູ້ສຶກດີໃຈທີ່ວ່າຢ້ານບໍ່ໄດ້ເຮືອນ ແຕ່ວ່າໄດ້ແລ້ວ ບໍ່ມີເງິນຂຶ້ນ. ເອີ ແຕ່ວ່າບໍ່ມີເງິນຊິຂຶ້ນ. ແຕ່ວ່າແນວກິນນີ້ມີ ແນວກິນຫັ້ນມີ ແຕ່ວ່າບໍ່ແມ່ນຂອງເຮົາເອງ ຂອງ ແຕ່ວ່າບໍ່ ພີ່ນ້ອງກໍໃຫ້ມາ. ບໍ່ແມ່ນທີ່ວ່າພີ່ນ້ອງເພິ່ນໃຫ້ເນາະ ແຕ່ວ່າເພິ່ນ ໂອ້ ເພິ່ນກະ ຊ່ວຍເຫຼືອເນາະ. ແຕ່ວ່າເພິ່ນກະເຫັນຄວາມທຸກຍາກຂອງເອື້ອຍຊັ້ນເນາະ. ແມ່ນແຫຼະ ທີ່ວ່າພີ່ໆນ້ອງໆ ເພິ່ນກະເຫັນທັງຄວາມທຸກຍາກຂອງເອື້ອຍ ທີ່ວ່າດີ້ນລົນໃນການລ້ຽງລູກພຽງລຳພັງ. ເຈົ້ານຳແລ້ວກະເອື້ອຍຜູ້ດຽວແຫຼະລ້ຽງເນາະ. ຄືເອື້ອຍນີ້ແຫຼະຕ້ອງລ້ຽງ. ແຕ່ວ່າເອື້ອຍກໍເຈັບ ຊິເຮັດແນວໃດບັດນີ້ ເງິນຂຶ້ນກໍຊິບໍ່ມີ. ຖືວ່າຂອງກິນນີ້ກໍຂອງກິນແບບເຂົາຊ່ວຍເຫຼືອ ບໍ່ແມ່ນວ່າງົບທາງເພິ່ນເອງເນາະ. ແມ່ນ ເພິ່ນກໍອີ່ຕົນ ຂອງກິນກໍຊ່ວຍເຫຼືອ ຖືວ່າໃຫ້ທັງເອື້ອຍ ຊິໃຫ້ອ້າຍໄປຫາຜົວ ໃຫ້ເອື້ອຍຜົວໄປຫາກໍບໍ່ໄດ້. ໂອ້ ແຮງຄືເພິ່ນເຮັດງານບໍ່ໄດ້ເລີຍ ເຮັດງານບໍ່ໄດ້ເລີຍ. ອາໄສແຕ່ເອື້ອຍຜູ້ດຽວບາດນີ້. ແຕ່ສູ້ໆ ຈັ່ງໃດກໍແຕ່ຊ້ອງ ຕ້ອງເຮັດໃຫ້ໄດ້ ທຳໃຈ ລູກຜູ້ຍິງເຮົາຕ້ອງເຂັ້ມແຂງ. ຊີວິດມັນຕ້ອງເດີນໜ້າ. ແມ່ນ ຕ້ອງເດີນໜ້າ ໃນເມື່ອເຮືອນເຮົາກໍມາຮອດຈຸດນີ້ແລ້ວ ແນວໃດທີ່ວ່າເຮົາຊິມີໃນຄວາມສຸກໃນຕົວຕົນເຮົາ ສູ້ຕໍ່ໄປເດີ. ແນມເຫັນກໍປາກບໍ່ອອກເລີຍ. ຈັກຊິເຮັດພີ່ນ້ອງເອີຍ. ໂດຍ. ແຕ່ວ່າທາງເຮົາກໍຢາກຊ່ອຍຢູ່ ແຕ່ວ່າເຮົາບໍ່ມີເດ້. ຢາກຊ່ອຍເຕັມແຮງ. ຢາກຊ່ອຍເຕັມແຮງແຫຼະ. ນີ້ກໍແລ້ວເຮືອນກໍເຮົາຊ່ອຍເຕັມແຮງແຫຼະພີ່ນ້ອງເອີຍ. ກໍບໍ່ຄິດວ່າຊິໄດ້ສ່ຳນີ້ເດ້. ແຕ່ວ່າບໍ່ຄິດວ່າມັນຊິແລ້ວ. ບໍ່ຄິດພີ່ນ້ອງເອີຍ ແລ້ວແລ້ວບັດນີ້ບໍ່ມີເງິນ. ໂດຍ. ໝົດຫົນທາງ. ໝົດຫົນທາງ. ໝົດຫົນທາງພີ່ນ້ອງເອີຍ. ຊິວ່າສຳຄັນບໍ່ ກໍສຳຄັນເດ້ພີ່ນ້ອງເອີຍ ເງິນ. ເພາະວ່າມັນກໍຕ້ອງໄດ້ຊື້ນ້ຳສົ້ມນ້ຳຫວານທີ່ວ່າລ້ຽງເພິ່ນມາຂຶ້ນເຮືອນຂຶ້ນຊານ. ແນວກິນກະເອື້ອຍເພິ່ນກະຫາບໍ່ໄດ້ ເພາະວ່າມີທາງບ້ານເພິ່ນ ຫຼືວ່າທາງປ້າລຸງ ພີ່ນ້ອງ ພີ່ນຸ່ງເພິ່ນຊ່ອຍແນວກິນ ກະຊິໃຫ້ເພິ່ນຫາເອງກະບໍ່ໄດ້ພີ່ນ້ອງເອີຍ. ໂອ້ໂທ້ ຖືວ່າຄວາມເຂັ້ມແຂງຂອງເອື້ອຍເພິ່ນກະຫຼາຍເຕີບເນາະ. ມາຮອດມື້ນີ້ໄດ້ເນາະ. ກະຊິອາໄສນ້ອງບົວວັນກະເປັນໝົດຫົນທາງເລີຍ ນ້ອງບົວວັນ. ອາໄສເອື້ອຍກະຄິດວ່າຊິຢ່າງໜ້ອຍກະໄດ້ຂຶ້ນເຮືອນເນາະ. ຊ່ວງນັ້ນຍັງເຫັນໄປເຮັດກຣີດຢາງເນາະ ຕັ້ງແຕ່ເລີ່ມເຮັດເຮືອນມາ ທາງເອື້ອຍເພິ່ນກະເຈັບ. ເຈັບ ບາດນີ້ເຮົາຊິໄປເຮັດວຽກຕໍ່ ເພິ່ນກໍບໍ່ໃຫ້ເຮັດບາດນີ້. ແມ່ນ. ແນວວ່າເຮົາອາດຈະແບບແບກພະຍາດເລີຍຫັ້ນ ບາດການທີ່ວ່າກຣີດຢາງມັນແບບວ່າມັນຕ້ອງແບບມັນໜັກເດ້ ແບບເພິ່ນບັດເປັນອີຫຍັງ ກ້ອນເບົາ ກ້ອນເບົາໃນມົດລູກເນາະ. ໂດຍ. ຍໍໜັກບໍ່ໄດ້ບາດນີ້ ເພິ່ນກະ ທາງບໍລິສັດເພິ່ນກະຈຳເປັນຕ້ອງໄດ້ໄລ່ເຮົາອອກ. ອອກມາກໍຄືຈັ່ງຊີ້ແຫຼະ ເຮັດຫຍັງກໍບໍ່ໄດ້ພີ່ນ້ອງເອີຍ. ຫາເງິນຫາຄຳທາງອື່ນກໍບໍ່ໄດ້. ໂດຍ. ແມ່ຜົວກໍບໍ່ສະບາຍ ເພາະວ່າຊິປະເພິ່ນຢູ່ເຮືອນກໍເຂົາເຈົ້າທ່ານບໍ່ມີໃຜເບິ່ງ. ປະເພິ່ນຜູ້ດຽວກໍບໍ່ໄດ້ອີກ. ສະພາບຢ້ານແບບເປັນຜູ້ດຽວອີຫຍັງ. ເພາະວ່າໂລກນີ້ປັດຊິຂຶ້ນກໍຂຶ້ນແບບບໍ່ໄດ້ ບໍ່ໄດ້ບົ່ງບອກອີກເນາະ. ຂຶ້ນແບບກະທັນຫັນໂລດຕິເນາະ. ເຄີຍປະບໍ່ອ້າຍຜູ້ດຽວ? ຄືປະບໍ່ມີໃຜເບິ່ງ ມັນຈຶ່ງເປັນແຫຼະ ຊິຫາເງິນກະລຳບາກກັບຜົວ ແລ້ວຜົວບໍ່ສະບາຍ. ເຄີຍປະແບບອ້າຍເອື້ອຍເພິ່ນມາເບິ່ງ? ອ້າຍເອື້ອຍເພິ່ນບໍ່ເຄີຍມາເບິ່ງ. ມີແຕ່ເອື້ອຍຜູ້ດຽວນີ້ມາເບິ່ງ. ອໍ ມີແຕ່ວ່າສູ້ໆເດີ. ນ້ອງບົວວັນພີ່ນ້ອງເອີຍ ຊິໄຫ້ນຳແມ່ ເສົ້າ. ສູ້ເດີຫຼ້າເດີ ເຮັດໄປໄດ້ແຫຼະ. ແຕ່ບ້ານ ໃຫ້ມັນເປັນແບບນີ້ເນາະ. ຖືວ່າມັນມາຮອດ ມັນມາຫົນທາງຕັນແລ້ວພີ່ນ້ອງເອີຍ. ຈັກຄົນຄິດເສົ້າບາດນີ້. ເປັນຫຍັງນ້ອງບົວວັນ? ເຫັນແມ່ໄຫ້ບໍ່? ຊຸມື້ບໍ່ແມ່ນຫຍັງ ບໍ່ຢາກເລົ່າຊີວິດຕົວເອງ ບໍ່ແມ່ນຫຍັງ ຕົວເອງບໍ່ຮັກມາກ ກໍໄປຂຶ້ນມາກໍນ້ຳຕາໄຫຼຈົນເວົ້າກໍບໍ່ອອກ. ຄົງມັນລຳບາກ. ກາງຄືນນີ້ນອນໄຫ້ ເຄີຍບໍ່ນອນໄຫ້? ນອນໄຫ້ໝົດຄືນ. ຄວາມລຳບາກເນາະ ພີ່ນ້ອງ. ລຳບາກອີ່ຫຼີເດ້ ຂະໜາດໃຜກໍຕ້ອງຊ່ອຍ. ຈັກຊິເຮັດພີ່ນ້ອງເອີຍ ເຮົາກໍໃຫ້ກຳລັງໃຈຕະຫຼອດພີ່ນ້ອງເອີຍ ຈົນມາເຖິງມື້ນີ້ ຈຶ່ງໄດ້ເຫັນ ທາງບ່າວຊາຍກໍບໍ່ເຄີຍເຫັນ ທີ່ວ່າທາງແມ່ເພິ່ນ ແລ້ວກໍນ້ອງບົວວັນຊິມີນ້ຳຕາພີ່ນ້ອງ ມື້ນີ້ແຫຼະເຖິງຂີດອີ່ຫຼີແຫຼະພີ່ນ້ອງເອີຍ. ຂັ້ນສູງສຸດແຫຼະ ຕັນເບິດແຫຼະ. ເຖິງມັນອັ້ນແຮງແຫຼະຕອນນີ້ພີ່ນ້ອງ. ມັນບໍ່ຕັນແນວໃດ ເບິ່ງຄລິບເບິ່ງທີ່ເຮືອນເຮົາກໍໄດ້ ສ່ຳນີ້ບໍ່ວ່າຊີວິດເຮົາ ຈົນບໍ່ມີເງິນກໍຊິຂຶ້ນເຮືອນ. ໂດຍ. ຜູ້ໃຫຍ່ເພິ່ນຊ່ອຍກໍຊ່ອຍ ກໍບໍ່ໜ້າຢາກຫວັງຜູ້ໃຫຍ່ເນາະ ຜູ້ໃຫຍ່ເພິ່ນກໍຊ່ອຍຈົນເຮືອນຫຼັງໜຶ່ງ ຖືວ່າເຮົາກໍດີອົກດີໃຈນະພີ່ນ້ອງເອີຍ ແຕ່ວ່າເຮົາຊິຕອບແທນເພິ່ນບໍ່ມີ. ມີສິ່ງທີ່ຊິຕອບແທນ. ໂດຍ ແຕ່ວ່າຢ່າງໜ້ອຍກໍມີທາງພີ່ນ້ອງ ແລະ ທາງບ້ານເພິ່ນໃຫ້ແນວຢູ່ແນວກິນ ໃຫ້ທີມງານ ເຮົາຍັງດີອົກດີໃຈເນາະ. ຄັນໃຫ້ເອື້ອຍໄປຫາກັນ ຄືຊິບໍ່ໄດ້ເນາະເອື້ອຍເນາະ. ຊິບໍ່ໄດ້ເລີຍ. ທາງໃນຫົວໃຈ ຖືວ່າບໍ່ໄດ້ເລີຍໂລດ. ຈະ ລາວຈຶ່ງລະບາຍອອກມາ. ແມ່ນ ຫົນທາງ ຈັ່ງລະບາຍອອກມາ ຄົນເຮົາເນາະ ຖ້າບໍ່ເຖິງຂີດສູງສຸດ ພີ່ນ້ອງເອີຍ ນ້ຳຕາບໍ່ອອກ. ແມ່ນ. ມາໃນຈຸດນີ້ ຄືທີມງານເຮົາມາເຫັນສະພາບຄອບຄົວນ້ອງເພິ່ນເປັນຕອນນີ້ ກະອົດບໍ່ໄດ້ ທາງຫຼັງໄມກະນ້ອງຮິດ ນ້ອງບຸດສະບາ ເພິ່ນກະນ້ຳຕາແຕກນ້ຳຕາແຕນ ພີ່ນ້ອງເອີຍ. ແຕ່ເຮັດຈັ່ງໃດ ແບບຄົນເຮົາມັນມີປົມດ້ອຍນັ້ນນີ້ ມັນເຄີຍຄິດວ່າຕົວເອງຕົກຕ່ຳຂະໜາດນີ້. ແບບເຮົາກັບຜູ້ຍິງຄືກັນຫັ້ນນະ. ໂດຍ. ເຂົ້າໃຈຫົວອົກເອື້ອຍເພິ່ນ. ເຂົ້າໃຈພີ່ນ້ອງເອີຍ ເຄີຍແບບວ່າທີ່ວ່າສູ້ຜູ້ດຽວເນາະ. ແມ່ນ ແບກພາລະ ຄິດຫຼຽວໃສ່ຄົນອື່ນ ມີຜົວອາໄສຜົວເນາະ. ໂດຍ. ອາໄສຜົວພີ່ນ້ອງເອີຍ ຫາໃນຊ່ອງທາງທີ່ວ່າຫາເງິນຄຳດຳແກ້ວມາພໍໄດ້ໃຊ້ ແຕ່ວ່າຖ້າອາໄສຜູ້ຍິງນີ້ຫາໄດ້ຢູ່ພີ່ນ້ອງ ແຕ່ວ່າຖ້າເຈັບປ່ວຍເອັນໄຂ້ແມ່ນແລ້ວ ໄປໃສມາບໍ່ໄດ້ ຜູ້ຍິງມັນເຂັ້ມແຂງໜ້ອຍພີ່ນ້ອງເອີຍ ມັນບໍ່ຄືຜູ້ຊາຍ. ຜູ້ຊາຍສ່ວນໃຫຍ່ກໍມີແຕ່ວ່າຊິກືນນ້ຳຕາລົງທ້ອງ. ໂດຍ. ແຕ່ຜູ້ຍິງນີ້ມັນກືນລົງບໍ່ໄດ້ ມັນຕ້ອງແບບວ່າມັນລະບາຍອອກມາ ມັນຈັ່ງສ່ວງ. ມັນເປັນແບບເຂົາເອີ້ນວ່າ ຖ້າເຮົາລະບາຍອອກມາແລ້ວ ມັນໃຫ້ມັນຮູ້ສຶກວ່າມັນເບົາໃນຮ່າງໃນກາຍຂອງເຮົາ. ທາງຫຼັງກໍໄຫ້. ໂດຍ. ພີ່ນ້ອງເອີຍ ໄຫ້ນຳນ້ອງເພິ່ນພີ່ນ້ອງເອີຍ. ມືກ້ອງໄຫ້ເບິດ. ໂດຍ ທີມງານ ເສົ້າເນາະ. ໂດຍ ເສົ້າ. ຖືວ່າມື້ນີ້ເປັນມື້ທີ່ວ່າເສົ້າພີ່ນ້ອງເອີຍ. ໂດຍ. ອີ່ຕົນອີ່ ບໍ່ໄດ້ມາຫຼາຍມື້ ເສົ້າ. ເປັນຈັ່ງໃດກໍສູ້ໆເດີ ມີແຕ່ວ່າເຂັ້ມແຂງ. ຈັ່ງໃດແຫຼະ ບ້ານກໍສຳເລັດແລ້ວ ຖ້າບໍ່ມີກະອົດສູ້ຫັ້ນແຫຼະ ເຮັດຈັ່ງໃດ ເຮົາມາຮອດຈຸດນີ້ແລ້ວ ມີແຕ່ສູ້. ທຸກຢ່າງຕ້ອງມີທາງອອກ. ທຸກຢ່າງມີທາງອອກສະເໝີ. ກະເຄີຍເຫັນຫຼາຍໆເນາະ ທີ່ວ່າເພິ່ນມາຢູ່ຈຸດນີ້ ເຮົາກະໄປຊ່ວຍ ກະຫຼາຍໆ ພີ່ນ້ອງເອີຍ ຈົນບໍ່ມີຫຍັງຈັກຢ່າງ. ນີ້ຍັງດີທີ່ວ່າມີບ້ານໃຫ້ຢູ່ພີ່ນ້ອງເອີຍ ບາງຄົນບໍ່ມີບ້ານມີເຮືອນ ບໍ່ມີໃນທີ່ເພິ່ງເລີຍ ມີໃນທີ່ເພິ່ງສັກຢ່າງ ພີ່ນ້ອງເອີຍ. ຄິດມາແລ້ວກະທໍ້ເນາະເພິ່ນເນາະ. ຄິດມາກະທໍ້ພີ່ນ້ອງເອີຍ. ມີແຕ່ວ່າກັດຟັນສູ້ຕໍ່ໄປເດີ. ມີແຕ່ວ່າສູ້ ເຮັດຈັ່ງໃດ. ເຊົາ ບາດນີ້ພີ່ນ້ອງເອີຍ ເຮັດໃດກະສູ້ແຫຼະ ເປັນຈັ່ງໃດກະລໍເບິ່ງພີ່ນ້ອງເອີຍເນາະ. ໂດຍ. ເພາະວ່າທາງເຮົາກະຊ່ວຍເຕັມທີ່. ໂດຍ. ເລື່ອງເຈັບເລື່ອງເຄີຍ ແຕ່ກະ ເພິ່ນບໍ່ສາຍແມ່ນຫຍັງແດ່ ເພິ່ນບໍ່ມີ ເພິ່ນມີແດ່ ມີຫຍັງແດ່ຖາມ. ໃນສິ່ງມີ ສິ່ງບໍ່ມີ ມີຫຍັງແດ່ ສິ່ງທີ່ວ່າເຮົາຕ້ອງການທີ່ສຸດ. ໃນຂຶ້ນບ້ານ ໃນຊ່ວງທີ່ເຮົາຊິຂຶ້ນບ້ານ ໃນໃຈຂອງເອື້ອຍທີ່ວ່າຢາກໄດ້ເນາະ. ອີຫຍັງກໍບໍ່ມີ ຢາກໄດ້ ແຕ່ບັດເຮົາກໍບໍ່ມີເງິນ ກໍບໍ່ຮູ້ຈັກວ່າຕົວເອງຊິຊື້ແນວໃດ ຄື ຄວາມ ອີຫຍັງກໍແບບເຄື່ອງຕໍ່ຢູ່ໃນເຮືອນຫັ້ນ ຢາກໄດ້ເບິດແຫຼະ. ບໍ່ຮູ້ຈັກວ່າຕົວເອງ ບໍ່ຮູ້ຈັກຊື່ວ່າຕົວນີ້ ຕົວນີ້ກໍບໍ່ຮູ້. ເທື່ອວ່າ ເຮົາຢາກມີຄືຄົນອື່ນເຂົາມີ. ອໍ. ແຕ່ວ່າ ໂດຍ ເຄື່ອງໃນເຮືອນນີ້ ເລື່ອງຢາກໄດ້ ຢາກໄດ້ ແຕ່ວ່າບໍ່ຮູ້ວ່າອັນນັ້ນເປັນອີ່ຫຍັງ ອັນນີ້ ໂດຍ ໃຊ້ອີ່ຫຍັງ ພີ່ນ້ອງ. ເພິ່ນຂຶ້ນ ເພາະວ່າເພິ່ນບໍ່ເຄີຍມີ ແມ່ນ ເພາະວ່າຕັ້ງຄືເຮົາ ຄັນເຮົາບໍ່ເຄີຍມີແມ່ນ ແມ່ນຢູ່ວ່າເພິ່ນມີ ແຕ່ເຮົາບໍ່ຮູ້ຊື່ ພີ່ນ້ອງ. ກໍບໍ່ຕິທາງເອື້ອຍເພິ່ນ ແຕ່ວ່າຖ້າມີທາງທີມງານເຮົາຊື້ມາຫຍັງມາໃຫ້ ກໍເພິ່ນເອົາເນາະ. ໂດຍ ຄືຊິແມ່ນແນວນີ້ ແຕ່ວ່າທາງເອື້ອຍເພິ່ນນີ້ແມ່ນບໍ່ຮູ້ເບິດ ທີ່ວ່າເພິ່ນເຄີຍຂຶ້ນແນວ ເພາະວ່າເພິ່ນກໍບໍ່ເຄີຍທີ່ວ່າມີບ້ານໃໝ່ນະເນາະ. ແມ່ນ ປະສົບການກໍ ປະສົບການກໍບໍ່ມີ ທີ່ວ່າຊິໄປຂຶ້ນບ້ານຜູ້ນີ້ຜູ້ນັ້ນ. ໂດຍ ເພິ່ນຊື້ຫຍັງກໍເຫັນຢູ່ ເພິ່ນຊື້ນັ້ນຂຶ້ນເຮືອນໃໝ່ ຊື້ຕູ້ ຊື້ສັງ ຊື້ໝອນ ຊື້ເສື່ອເນາະ. ແຕ່ວ່າເຮົາບໍ່ມີເດ້ ເຮົາກໍບໍ່ຄິດໃສ່ເນາະ. ໂດຍ ໂດຍ ຈັກຊິເຮັດແຫຼະ. ມີແຕ່ວ່າລາຍລະອຽດມື້ທີ່ວ່າເຮົາຊິຂຶ້ນເຮືອນນີ້ ຮູ້ກັນກະຈ່າງແຈ້ງໝົດແລ້ວບໍ່? ໂດຍ ວ່າມື້ໃດ ໄດ້ປຶກສາຫາລືກັນຮຽບຮ້ອຍແລ້ວບໍ່? ວ່າແມ່ນມື້ໃດກັນແນ່ ທີ່ວ່າເປັນມື້ສັນວັນດີ ທີ່ວ່າເຮົາພ້ອມວ່າຊິຂຶ້ນບ້ານ ຫຼືວ່າ ທາງເປັນ ສ່ວນຫຼາຍກະທີມງານເຮົານີ້ແຫຼະຈະຮູ້ເນາະ. ໂດຍ ແຕ່ວ່າທາງເອື້ອຍເພິ່ນນີ້ກໍໜ້າຈະບໍ່ຮູ້. ໂດຍ ມື້ສັນວັນດີກະມີແຕ່ເຮົາປຶກສານຳກັນ ຫຼືວ່າແຈ້ງນຳກັນ. ຖ້າວ່າປຶກສາຫຼັງໄມແລ້ວ ເປັນຫຍັງກະທາງເອື້ອຍ ຫຼືວ່າທາງອ້າຍເພິ່ນວ່າວັນຈັນເນາະ. ໂດຍ ແມ່ນມື້ວັນຈັນ ພີ່ນ້ອງເອີຍ. ຂຶ້ນ ບໍ່ແມ່ນວ່າຂຶ້ນຈັດອັນນັ້ນ ພິທີໃຫຍ່ໂຕເດີ ພີ່ນ້ອງເດີ. ເພາະວ່າເຮົາກະອີ່ຕົນທັງເອື້ອຍທັງອ້າຍເພິ່ນຫັ້ນນະ. ຄັນຊິປະໄວ້ ຊິນອນເຮືອນນັ້ນ ຊິປະໄວ້ເບິ່ງກໍບໍ່ເປັນ ພີ່ນ້ອງ. ມີແຕ່ວ່າແລ້ວປຶບໃຫ້ຂຶ້ນມາຢູ່ກ່ອນຫັ້ນນະ. ແຕ່ວ່າຂຶ້ນມາຢູ່ເອົາມື້ເອົາວັນ ພີ່ນ້ອງເອີຍ ແມ່ນມື້ວັນຈັນ ຂຶ້ນກາງຄືນ. ຂຶ້ນກໍມື້ຂຶ້ນກໍເສື່ອໃໝ່ໝອນໃໝ່ກໍບໍ່ມີ. ໂດຍ ແຕ່ວ່າມື້ຂຶ້ນກໍເສື່ອໃໝ່ໝອນໃໝ່ຫັ້ນແຫຼະ ພີ່ນ້ອງເອີຍ. ທີ່ວ່າອັນໃໝ່ໆ ຂຶ້ນໃນເຮືອນ ເພາະວ່າທາງນີ້ເພິ່ນເຄີຍຂຶ້ນຫາຕອນແລງ ພີ່ນ້ອງເອີຍ ຕອນແລງວັນຈັນ. ເຄີຍຂຶ້ນຕອນແລງວັນຈັນ ປະມານ 5-6 ໂມງແລງນີ້ແຫຼະ. ໂດຍ ປະມານ 5-6 ໂມງແລງ. ຕາມຕຳລາກໍຄືໃກ້ຂຶ້ນຄອນ ກໍຍັງບໍ່ດົນເນາະ ມື້ນີ້ກໍວັນສຸກ. ໂດຍ ມື້ທີສາມກໍແມ່ນ ວັນເສົາ ວັນທິດ ພີ່ນ້ອງ ຍັງສອງມື້. ຍັງສອງມື້ ເວລາຕຽມ ທາງທີມງານເຮົາກໍບໍ່ມີງົບ ແມ່ນ ທີ່ວ່າຊິຊື້ຂອງໃໝ່ ເຄື່ອງໃໝ່ໃຫ້ນ້ອງເພິ່ນ ພີ່ນ້ອງເອີຍ. ໂດຍ ຈັກຊິເຮັດ ເພາະວ່າທາງ ແຕ່ວ່າງົບນຳເອື້ອຍນີ້ຍັງບໍ່ສ້າງ ແຕ່ວ່າຍັງກໍບໍ່ຫຼາຍ. ເພາະວ່າເປັນງົບຜູ້ໃຫຍ່ເພິ່ນທາງຝັ່ງໄທນີ້ແຫຼະ ເພິ່ນໃຫ້ເຮົາຊື້ມາ ຫຍັງ ຊື້ຂອງກິນມາກິນໃນຊ່ວງທີ່ວ່າເຮັດບ້ານນີ້ແຫຼະ. ແຕ່ວ່າຊ່ວງນັ້ນກະມື້ເຂົ້າກະໄດ້ເຂົ້າມາ ມື້ບໍ່ກະບໍ່ ເພາະວ່າເຮົາກະຕິດພາລະກິດເດ້ທາງນອກ ກະເລີຍວ່າງົບຊ່ວງນັ້ນຍັງເຫຼືອ ແຕ່ເຫຼືອກະເຫຼືອບໍ່ຫຼາຍ ເຫຼືອກະ 600,000. ແຕ່ວ່າຢາກຖາມທາງເອື້ອຍເພິ່ນ ແລ້ວກະກັບນ້ອງບົວວັນວ່າຊິເອົາເປັນເງິນສົດເລີຍບໍ່ ຫຼືວ່າຊິໃຫ້ທາງທີມງານເຮົາຊື້ເປັນແບບເຄື່ອງຂຶ້ນບ້ານໃໝ່ ຫາກໃນຈຳນວນ 600,000 ນີ້ກໍບໍ່ຮູ້ວ່າຊິໄດ້ຫຍັງແດ່. ຢ່າງໜ້ອຍກໍໄດ້ໝອນ ຫຼືບໍ່ກໍໄດ້ສາດ ຫຼືບໍ່ກໍໄດ້ຜ້າຫົ່ມ. ໝອນ ສາດ ຜ້າຫົ່ມທີ່ໄດ້ ໄດ້ບໍ່ຊັ້ນ? ໄດ້ກໍຜ້າຫົ່ມລຸ້ນນ້ອຍ ຄືນັ້ນຜ້າຫົ່ມລຸ້ນນ້ອຍ. ແຕ່ວ່າເປັນ ມັນໄດ້ແບບລຸ້ນນ້ອຍເນາະ ເປັນຄົນລຸ້ນນ້ອຍ. ກໍຊິໄດ້ແຕ່ສ່ຳນັ້ນ ຫຼືວ່າຊິເອົາເປັນເງິນສົດບໍ່? ຄັນເອົາເປັນເງິນສົດກໍ ສາວໜູນາເອງກໍຊິໃຫ້ເປັນເງິນສົດ ແລ້ວໃຫ້ທາງເອື້ອຍເອງຫັ້ນຢາກເຮັດຫຍັງກໍເຮັດເນາະ. ຈະໄປຊື້ກໍຊື້. ແມ່ນ ສິ່ງທີ່ວ່າຈຳເປັນໃນງານທີ່ວ່າຂຶ້ນບ້ານໃໝ່ນີ້ແຫຼະ. ຫຼືວ່າໃຫ້ເອື້ອຍເພິ່ນກໍໄດ້ ບາງທີເອື້ອຍເພິ່ນຈຳເປັນເດ້. ຢ້ານວ່າມີສິ່ງຈຳເປັນເນາະ. ເພາະວ່າມັນ ເຮົາອາດບໍ່ຮູ້ຫັ້ນນະ. ແມ່ນ ເພິ່ນຊິຊື້ບາງທີເຄື່ອງຜົນລະໄມ້ລະຕໍ ບາງທີເພິ່ນເຄີຍຂຶ້ນນັ້ນນະ. ໂດຍ ໂດຍ ຖ້າເຮົາຊື້ຜ້າແບບຜ້າຫົ່ມໄປຫຍັງ. ບໍ່ມີລົດ. ບໍ່ມີລົດອີກບໍ່? ຄືເກົ່າ ຄືເກົ່າອີກແຫຼະ. ມີແຕ່ບອກຫຼັງໄມກໍໄດ້ ປະເພດເຄື່ອງທີ່ວ່າຈຳເປັນສຸດໆຫັ້ນນະ. ທີ່ວ່າຂຶ້ນມາແບບຕ້ອງມີ. ຖ້າວ່າ ສິ່ງຈຳເປັນທີ່ສຸດທີ່ວ່າຊິມີກໍຄືອັນນີ້ແຫຼະ ຜ້າຫົ່ມ ຜ້າຫົ່ມ ໝອນ ໝອນນີ້ແຫຼະ. ກ່ອນ ບາງທີເປັນຮີດເປັນຄອງເດ້ ເປັນຮີດ ເປັນຄອງ ເພິ່ນວ່າແບບເປັນແບບວ່າມື້ຂຶ້ນແລກ ແບບເປັນໄກ່ການະຫຸ່ງ ເຮົາກໍບໍ່ໄດ້ເຮັດບໍ່? ໄດ້ຖາມລາຍລະອຽດ ຫັ້ນແຫຼະ ມັນ ເຮົາບໍ່ຮູ້ຕົວນັ້ນຫັ້ນນະ ມັນເປັນຮີດເປັນຄອງ. ກະຈັ່ງຊັ້ນກະ ຄັນວ່າຜ້າຫົ່ມຜ້າຫຍັງເຮົາກໍຮູ້ແລ້ວນະ. ໂດຍ ປະເພດສັງເຫີນຮີດຄອງ ຄືເຮົາແບບສາສະໜາຫັ້ນແຫຼະ. ໂດຍ ເຮົາກໍບໍ່ຮູ້ດອກ. ເປັນສາສະໜາຜູ້ໃດມັນ. ທາງນ້ອງເພິ່ນກໍເຜົາກະຕູ ເພິ່ນຕ້ອງໄດ້ມີພິທີຂອງເພິ່ນໃນການຂຶ້ນບ້ານເນາະ. ແມ່ນ. ກໍຊິຕ່າງຈາກລາວເຮົາອີກໜ້ອຍໜຶ່ງ ພີ່ນ້ອງເອີຍ. ບາງທີເພິ່ນຈຳເປັນບໍ່ມີໃນຕິດໂຕ 3,000 2,000 ເລີຍຫັ້ນນະ ທີ່ເພິ່ນ ຊິໃຫ້ເປັນເງິນສົດເລີຍເດີ. ສ່ວນທີ່ເຫຼືອ ຄັນວ່າມີເນາະ ທາງທີມງານເຮົາ ໂດຍ ຝ່າຍໃດຝ່າຍໜຶ່ງມີງົບເນາະ ໂດຍ ກະງົບວ່າຊື້ເສື່ອ ຊື້ສາດ ຊື້ໝອນບໍ່ ຈັ່ງຊິຊື້ມາໃຫ້. ແລ້ວກະຊິແຈ້ງ ຄັນບໍ່ມີກະຄືບໍ່ມີກະແມ່ນປອດສິດ. ກະມີແຕ່ວ່າເບິ່ງໄປນຳກັນ ເບິ່ງໄປນຳກັນນີ້ແຫຼະເນາະ. ມັນບໍ່ແນ່ນອນເດ້ ໂດຍ ເພາະວ່າທາງເຮົາເອງກະບໍ່ມີຫັ້ນນະ. ເຮົາກະອີ່ຕົນແຫຼະເອື້ອຍ ນ້ອງບົວວັນ ອ້າຍຫຍັງເຮົາອີ່ຕົນຄືກັນ ແຕ່ວ່າຊິໃຫ້ຈົກເງິນເຮົາເອງນີ້ ເຮົາກະບໍ່ມີ. ແມ່ນ. ເຮົາກະອາໄສວ່າເປັນສະພານບຸນຫັ້ນນະ. ໂດຍ ແຕ່ວ່າເຮົາຊິເອົາເງິນຈາກສະພານບຸນນັ້ນຫັ້ນແຫຼະມາຊ່ອຍນ້ອງເອີຍ ເພາະວ່າເຮົາເອງນີ້ບໍ່ມີເລີຍ. ເງິນນີ້ເປັນເງິນຂອງຜູ້ໃຫຍ່. ໂດຍ ເຮົາກໍແຄ່ເປັນສະພານບຸນມາໃຫ້. ຖ້າເງິນເຮົາເອງນີ້ ຖ້າເງິນເຮົາເອງນີ້ບໍ່ໄດ້ຂຶ້ນບ້ານແລ້ວພີ່ນ້ອງ. ເຮົາບໍ່ມີຫຍັງເລີຍ. ຟັງໄດ້ນຳມັນເລີຍ ຖ່າຍຄລິບຢູ່. ກະປະມານນີ້ພີ່ນ້ອງເອີຍ ເຮົາກໍບໍ່ຢາກເລົ່າດອກ ເພື່ອຄວາມ ຄວາມລຳບາກຂອງເຈົ້າຂອງເອງເນາະ ຄວາມລຳບາກຂອງເຮົາພີ່ນ້ອງເອີຍ. ຢາກວ່າ ແຕ່ຢູ່ເບື້ອງຫຼັງແລ້ວ ແຕ່ເຮົາຟັງຄວາມລຳບາກຂອງເພິ່ນກໍຍັງພໍແຮງແລ້ວ ເພິ່ນຊິວ່າຄວາມລຳບາກຂອງເຮົາແຮງຊິໜັກໄປໜ້າອີກພີ່ນ້ອງເອີຍເນາະ. ແຕ່ບໍ່ຟັງຂອງເຮົາ ກະມີແຕ່ວ່າຊິມອບເງິນສົດນີ້ໃຫ້ທາງເພິ່ນເລີຍ ຢ້ານວ່າເພິ່ນມີຄວາມຈຳເປັນພໍໄດ້ໃຊ້ເດ້. ໂດຍ 654,000 ພໍດີໝົດໃນງົບທີ່ວ່າຜູ້ໃຫຍ່ເພິ່ນໂອນມາງວດກ່ອນທີ່ວ່າ 2,000 ບາດ ໃຫ້ທາງທີມງານເຮົາຊື້ຂອງກິນໃນບ້ານນ້ອງເພິ່ນມື້ນີ້. ແຕ່ທີແລກກໍໂທຫາແລ້ວ ທາງພໍ່ໃຫຍ່ເພິ່ນຫັ້ນ ເພາະວ່າຊ່ວງໜຶ່ງກໍສາວໜູນາເອງກໍບໍ່ສະບາຍເດ້ ເປັນໄຂ້ ກໍເລີຍບໍ່ໄດ້ເຂົ້າມາ. ກະສ່ວນໜຶ່ງກະຊ່ວງ 100,000 ກະໃຫ້ທາງນ້ອງນິດເພິ່ນ ຄັນບອກກະໃນທຶນກ່ອນກະຍັງ 700,000 ປາຍ ໃຫ້ນ້ອງນິດເພິ່ນ 100,000 ເດ້ ມື້ກ່ອນຊື້ຂອງກິນມາໃຫ້ທາງນ້ອງເພິ່ນ ເພາະວ່າສາວໜູນາເອງບໍ່ໄດ້ເຂົ້າມາ ເປັນໄຂ້. ແຕ່ວ່າຕອນນີ້ກະຍັງ 654,000 ກີບ ກະຊິໄດ້ມອບໃຫ້ທາງແມ່ນ້ອງເພິ່ນເດີ ພໍໄດ້ໃຊ້ຍາມອັນນັ້ນ. ຖືວ່າເປັນເງິນສົມທົບກໍໄດ້. ໂດຍ ເປັນເງິນສົມທົບເລີຍ. ສົມທົບຂຶ້ນເຮືອນໃໝ່ເນາະ. ໂດຍ ຖືວ່າໃນຕອນນີ້ມີເງິນຢູ່ 54,000 ເດີ ມີເງິນຢູ່ 600,000 ເນາະ. 654,000. ໂອ້ ຖືວ່າໄວເຕີບເດ້ເນາະ ບໍ່ທັນປ່ອຍຄລິບພີ່ນ້ອງເອີຍ ມາແລ້ວ. ໂດຍ ເພາະວ່າງົບເກົ່າຍັງຄ້າງນຳເພິ່ນເດ້. ໂດຍ ແຕ່ວ່າເລື່ອງບ້ານເລື່ອງຫຍັງແມ່ນເຮົາບໍ່ທັນສະຫຼຸບເດີພີ່ນ້ອງເດີ ຖ້າຂຶ້ນບ້ານແລ້ວເຮົາຈຶ່ງສະຫຼຸບຄ່າທີດຽວເລີຍ ສະເລ່ຍວ່າໝົດເທົ່າໃດພີ່ນ້ອງເອີຍ ບ້ານນ້ອງບົວວັນ. ຈະປະມານນີ້ພີ່ນ້ອງເອີຍ. ໂດຍ ຖືວ່າມີທາງຜູ້ໃຫຍ່ຢາກສົມທົບເຂົ້າມາຊ່ວຍເຫຼືອໃນການຂຶ້ນບ້ານນ້ອງບົວວັນ ກໍຕິດຕໍ່ທາງທີມງານເຮົາໄດ້ມາເດີພີ່ນ້ອງເດີ ບໍ່ວ່າຈະຊ່ອງທາງໃດ ໄດ້ເບິດພີ່ນ້ອງ ທຸກຊ່ອງທາງ ທີມງານສາຍບຸນ ສາຍບຸນລາວໃຕ້ ລາວໃຕ້ພີ່ນ້ອງເອີຍ. ຈະປະມານນີ້ພີ່ນ້ອງເອີຍ ມີໂສກ ມີເສົ້າ ມີເຫງົາ ມີເບີກບານມ່ວນຊື່ນກະ ໃນຄລິບນີ້ ໂດຍ ໃນຄລິບນີ້ພີ່ນ້ອງເອີຍ. ໄປພີ່ນ້ອງ ມີແຕ່ວ່າປະມານນີ້ແຫຼະ ມີແຕ່ວ່າສູ້ໆ ຖ້າມີຂ່າວດີກະເລັວໆ ເຮົາກະແຈ້ງເຂົ້າມາໃຫ້ນ້ອງເພິ່ນລວດເລັວທັນໃຈເລີຍພີ່ນ້ອງເອີຍ. ໄປພີ່ນ້ອງ ມີແຕ່ວ່າ ໃຫ້ທາງນ້ອງເພິ່ນ ໂດຍ ຂອບຄຸນ ຂອບບຸນຂອບຄຸນ ຜູ້ໃຫຍ່ທີ່ເຄີຍຊ່ວຍເຫຼືອສະໜັບສະໜູນທຸກພາກສ່ວນ ໃນຄົວເຮືອນນ້ອງນີ້ແຫຼະ ທີ່ວ່າເພິ່ນສ້າງບ້ານສ້າງເຮືອນ ບໍ່ວ່າຊິເປັນທາງດ້ານທີ່ວ່າເພິ່ນຊັບພອດຂອງກິນ ຂ້າວປາອາຫານເດີ. ມີແຕ່ວ່າຂອບມົກຂອບໃຈທາງຜູ້ໃຫຍ່ໃຈບຸນທີດຽວເລີຍກໍໄດ້ ບໍ່ເອີ່ຍຊື່ກໍໄດ້ ຢ້ານລືມ. ໃຫ້ແມ່ເພິ່ນອວຍພອນ. ໃຫ້ທາງແມ່ເພິ່ນອວຍພອນກໍໄດ້. ໄດ້ກໍໄດ້ ໄດ້ບໍ່? ຢາກອວຍພອນໝົດຊອງກໍໄດ້. ແມ່ນ ໝົດທັງ ຊອງ ໃຫ້ແມ່ກ່ອນ ແລ້ວກໍເອົານ້ອງບົວວັນ ຊິຄູ່ກັນ. ນ້ອງບົວວັນຜູ້ດຽວກໍໄດ້ ໂດຍ ມັນຈຶ່ງງ່າຍ. ຂອບໃຈຫຼາຍໆເດີ ຜູ້ໃຫຍ່ໃຈບຸນທີ່ຊ່ວຍເຫຼືອຫຼານ ທີ່ເຮັດເຮືອນໃຫ້ ແລ້ວກໍໃຫ້ເງິນ ໃຫ້ແນວຂອງກິນຫຍັງ ໃຫ້ວ່າຄວາມເຈັບບໍ່ໃຫ້ໄດ້ ຄວາມໄຂ້ບໍ່ໃຫ້ມີ ສຸຂະພາບແຂງແຮງ ປາດຖະໜາສິ່ງໃດຂໍໃຫ້ໄດ້ສິ່ງນັ້ນ ສາທຸ. ສາທຸ. ນ້ອງບົວວັນ. ນ້ອງບົວວັນ. ຂອບອົກຂອບໃຈ. ຂອບຄຸນ ຂອບຄຸນເດີ ພໍ່ບຸນທົ່ງທີ່ຊ່ວຍເຫຼືອຫຼານ ທີ່ເຮັດເຮືອນໃຫ້ຫຼານ ທີ່ໃຫ້ເງິນ ຝາກເງິນ ຂໍໃຫ້ຈົ່ງມີຄວາມສຸກ ສຸຂະພາບແຂງແຮງ ຄວາມເຈັບບໍ່ໃຫ້ໄດ້ ຄວາມໄຂ້ບໍ່ໃຫ້ມີ ສ້າງໃຫ້ລຸກ ປຸກໃຫ້ຂຶ້ນ ປາດຖະໜາສິ່ງໃດຂໍໃຫ້ໄດ້ສິ່ງນັ້ນ ຮ້ອຍເທົ່າພັນເທົ່າ ສາທຸ. ສາທຸເນາະ. ອ້າວ ທ້າຍນີ້ກະຈົບພຽງເທົ່ານີ້ເດີ ພີ່ນ້ອງເດີ ຢູ່ດີມີແຮງໝົດສູ່ຄູ່ສູ່ຄົນ ພີ່ນ້ອງ ໄປ ບາຍບາຍ. ບາຍ.